ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດຂອງສິລະປະຂອງນັກຮຽນ ມສ ສະຫວັນເດີ ນີ້ເດີ. ຖ່າຍບັນຍາກາດການຟ້ອນໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ອັນນີ້ຄືບຸນຜ້າປ່າສາມັກຄີເນາະ ຢູ່ໃນວັດ ຈາກວັດໄຊຍະພູມມາຖວາຍຢູ່ນີ້ ເພື່ອສ້າງອາຄານໂຮງຮຽນ, ກໍເລີຍນັກຮຽນຟ້ອນຕ້ອນຮັບສິລະປະສຶກສາ ໃຫ້ທ່ານຜູ້ຊົມທີ່ມາຮ່ວມງານໄດ້ເບິ່ງໄດ້ຮັບຊົມນຳກັນທ່ານຜູ້ຊົມ. ນີ້ບັນຍາກາດກະຊິປະມານນີ້ ນີ້ທ່ານຜູ້ຊົມທັງຫຼາຍທີ່ມາເບິ່ງມາຊົມກະຫຼາຍເດ້ທ່ານຜູ້ຊົມ. ບັນຍາກາດທີ່ເຮົາແນມເຫັນຢູ່ນີ້ລະນີ້ ແມ່ນເໝິດເດີນີ້ນະ. ແຂກທີ່ມາຮ່ວມໃນງານຄັ້ງນີ້ນະ ຫຼາຍພາກສ່ວນ ບໍ່ວ່າພໍ່ແມ່ນັກຮຽນ ຫຼືບໍ່ວ່າເປັນລູກສິດເກົ່າທີ່ເຄີຍສຶກສາຮຽນຢູ່ນີ້ ແລ້ວກະມີອຳນວຍການເກົ່າເຂົ້າມາ ແລ້ວກະມີຫຼາຍພາກສ່ວນທີ່ມາຮ່ວມໃນງານບຸນຜ້າປ່າສາມັກຄີໃນຄັ້ງນີ້ ກະເລີຍມີການສະແດງສິລະປະໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຮັບຊົມນຳກັນນີ້. ກະມີກະກຽມມານັ່ງເບິ່ງກະຫຼາຍນີ້ ມາຈາກບ່ອນພຸ້ນແຫຼະ ໃນເຕັນພຸ້ນແຫຼະ ອອກມານັ່ງຂ້າງນອກ ເພື່ອເບິ່ງບັນຍາກາດໃກ້ໆ ໃນການຟ້ອນລຳສິລະປະຂອງນ້ອງໆນັກຮຽນທີ່ຟ້ອນຕ້ອນຮັບ. ອັນນີ້ກໍປ້າຍນີ້ ປ້າຍບຸນຜ້າປ່າສາມັກຄີ ທີ່ທ່ານຜູ້ຊົມເບິ່ງໃນຂະນະນີ້ແຫຼະທ່ານຜູ້ຊົມ. ອັນນີ້ກໍດ້ານຫຼັງຂອງໂຮງຮຽນ ມສ ສະຫວັນ ທ່ານຜູ້ຊົມ. ບັນຍາກາດກໍຊິປະມານນີ້ ມີປ່າໝອກປ່າໄມ້. ອັນນີ້ກໍເປັນຮ້ານຄ້າຂອງໂຮງຮຽນ ເມື່ອນັກຮຽນເລີກຮ່ຳເລີກຮຽນແລ້ວກະຈະໄດ້ມາກິນເຂົ້າປຽກເຝີຢູ່ໃນຮ້ານນີ້ເນາະ. ກໍບັນຍາກາດຊິປະມານ